ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາປ່ຽນໜ້າຈໍ Samsung A02s ເນາະ ຕົວນີ້ເນາະ. ນີ້ຄືເປັນລຸ້ນເກົ່າແຮງເນາະ, ຜູ້ໃດທີ່ວ່າຍັງໃຊ້ຢູ່ກໍລອງມາເບິ່ງນຳກັນເນາະ. ວິທີແກະກໍງ່າຍໆເນາະ, ສຳຄັນຄືເຮົາຕ້ອງໄດ້ຈໍມາເນາະ. ອັນນີ້ຄືຈໍເຮົາສັ່ງມາ ແຕ່ວ່າມັນຊິເປັນຈໍໂຄ້ງເນາະ ຕົວນີ້ ກໍຄືເຮົາຕ້ອງຍ້າຍໃສ່ເລີຍເນາະ. ມາເບິ່ງວິທີແກະກັນເລີຍເນາະ. ວິທີແກະກໍໃຫ້ເຮົາມາຫາຊ່ອງໂຫວ່ເນາະ ຕົວນີ້ເນາະ, ຈິ້ມເຂົ້າໄປເນາະ ແລ້ວກໍງັດເລີຍເນາະ ເນາະ. ໂອ້ ມືກໍສີດຳໆແດ່ຈັກໜ້ອຍໜຶ່ງ. ແປງປຣິນເຕີມາເນາະ. ອັນນີ້ຄືແກະແບບນີ້ເນາະ, ອັນນີ້ຄືເຮົາບໍ່ໄດ້ຫັນແຫຼະເນາະ ເພາະວ່າເຮົາຊິມາແກະໃຫ້ເບິ່ງ ເພື່ອບໍ່ເປັນການເສຍເວລາມາຫັນເນາະ. ທຳມະດາມັນຊິມີນັອດແຕ່ລະໂຕ ແຕ່ລະໂຕເນາະ, ແຕ່ວ່າເຮົາຄາຍໄວ້ແລ້ວເນາະ. ຫຼັງຈາກນັ້ນໃຫ້ງັດອອກເລີຍເນາະ, ເພາະວ່າເຮົາຄາຍໄວ້ແລ້ວເລີຍເດ້ ເຮົາຫັນອອກແລ້ວເນາະ, ງັດອອກເລີຍ. ໂຕເທິງນີ້ຄືກັນເນາະ, ໃຫ້ງັດອອກເລີຍນີ້ເນາະ. ໂອ້ຍ ໂຄ້ງໄກແທ້. ນີ້ເນາະ ຊິເປັນປະມານນີ້. ຫຼັງຈາກນັ້ນໃຫ້ເອົາຕົວນີ້ອອກເນາະ, ງັດຂຶ້ນເລີຍ ງັດຂຶ້ນເລີຍເນາະ. ຕົວນີ້ມັນໃຫ້ງັດບອດຂຶ້ນເລີຍເນາະ, ໃຫ້ມາແກະຕົວນີ້ອອກ ແກະອັນສາຍສັນຍານນີ້ເນາະ. ປ່ຽນເອງກໍໄດ້ເນາະ ຕົວນີ້ນະ, ຊື້ມາປ່ຽນເອງໄດ້ເລີຍ. ງັດອອກເນາະ, ງັດອອກຕົວນີ້. ຕົວນີ້ຕ້ອງງັດຂຶ້ນເນາະ, ງັດຂຶ້ນເນາະ, ງັດຂຶ້ນເດີຕົວນີ້. ໂອ້ ແຕ່ມັນຊິແໜ້ນໜ້ອຍໜຶ່ງເນາະ, ຫາໝ່ອງຈິ້ມກໍໄດ້ເນາະ. ນີ້ເນາະ ງັດຂຶ້ນຈັ່ງຊີ້. ຫຼັງຈາກນັ້ນໃຫ້ປົງເນາະ. ຕົວນີ້ຄືກັນເນາະ, ງັດຂຶ້ນເນາະ, ງັດຂຶ້ນແລ້ວກໍຈິ້ມເອົານີ້ກໍໄດ້ເນາະ. ໃຫ້ຂຶ້ນເລີຍເນາະ, ໄປທາງຊ້າຍເລີຍຕົວນີ້. ປົງໄວ້ເນາະ. ຫຼັງຈາກນັ້ນໃຫ້ມາງັດແບັດເນາະ, ແບັດນີ້ບໍ່ຕ້ອງເອົາເຫຼັກງັດເນາະ, ເອົາຢາງເນາະ, ຫາຢາງງັດແບັດນີ້ ຕົວນີ້ເນາະ. ດຽວໃຫ້ເບິ່ງກ່ອນ ນີ້ເນາະ, ເອົາຢາງນີ້ມາງັດກໍໄດ້. ແຕ່ວ່າຖ້າວ່າເປັນແບັດເດີມແລ້ວມັນຊິອອກຍາກເນາະ, ຕ້ອງໃຊ້ລົມຄ້າງ ຫຼືວ່າມີແນວຮ້ອນໆມາຄ້າງຈັ່ງອອກເນາະ. ອັນນີ້ຄືແລ້ວສ່ຳນີ້ເນາະ, ໂຕເກົ່າ ສຳລັບໂຕເກົ່າເນາະ ແມ່ນເບິດເທົ່ານີ້ເນາະ. ບາດນີ້ມາເບິ່ງໂຄງໂຕໃໝ່ບາດນີ້ເນາະ, ມັນຈະໄດ້ເປັນແບບນີ້ມາເນາະ. ໃຫ້ເຮົາມາລອກອັນນີ້ອອກເລີຍເນາະ, ລອກຕົວນີ້ອອກ. ໂດຍ ລອກຕົວນີ້ອອກເນາະ. ດຽວແປັບດຽວ ລອກ ໂດຍ ພໍອັດຄລິບຢູ່ນີ້ເນາະ, ລອກຕົວນີ້ອອກເນາະ. ຫຼັງຈາກນັ້ນເອົາມາໃສ່ເລີຍ. ເມື່ອກີ້ນີ້ລູກມາສອນເນາະ, ກໍເລີຍມາຕໍ່ເລີຍເນາະ. ເອົາອອກຕົວນີ້ເນາະ, ໃຫ້ແກະອອກຕົວນີ້ເນາະ, ແກະຢາງນີ້ມັນອອກເນາະ, ແກະຢາງມັນອອກຈັ່ງຊີ້ເນາະ. ໂອ້ ເພາະວ່າອັດຄລິບກາງເວັນມັນຈະມີສຽງລົບກວນແດ່ເນາະ. ດຶງອອກເນາະ, ເອົາອອກເລີຍຊະ, ບໍ່ຕ້ອງສົນໂຕດຳຮອງແລ້ວເນາະ. ເອົາອອກເລີຍເນາະ, ຕົວນີ້ກໍງັດອອກເລີຍເນາະ. ນີ້ເນາະ ງັດອອກ. ຫຼັງຈາກນັ້ນໃຫ້ເຮົາໃສ່ເນາະ, ເກັບຕົວນີ້ມາໃສ່ເລີຍເນາະ. ຕົວນີ້ກໍຊິບໍ່ຫຍຸ້ງຍາກປານໃດດອກເນາະ, ຖ້າເບິ່ງຂັ້ນຕອນມັນກໍຊິລະອຽດປານນີ້ ເພາະວ່າປຸ່ມຫຍັງມັນກໍໃຫ້ມາຄົບເນາະ, ມີແຕ່ຍ້າຍໃສ່ຢ່າງດຽວເນາະ, ຍ້າຍໃສ່ຢ່າງດຽວແລ້ວກໍໄດ້ເລີຍເນາະ. ຕົວນີ້ຕ້ອງຄ່ອຍວາງແດ່ຈັກໜ້ອຍເນາະ, ມັນຊິມີລັອກຂອງມັນເນາະ, ເອົາລົງໃສ່ເນາະ. ມັນກໍບໍ່ໄດ້ມີນັອດຫັນດອກເນາະ. ນີ້ເນາະ ປະມານນີ້. ຫຼັງຈາກນັ້ນໃຫ້ງັດໂຕອັນຕິດແບັດນີ້ເນາະ, ນີ້ເນາະ ງັດອອກຈັ່ງຊີ້ ແລ້ວເອົາແບັດມາສວມໃສ່ເລີຍເນາະ. ນີ້ເນາະ ນີ້ເນາະ. ຫຼັງຈາກນັ້ນໃຫ້ໃສ່ເລີຍເນາະ ແບັດນີ້ເນາະ, ບີບລົງເລີຍເນາະ, ບີບລົງເລີຍ. ຕົວນີ້ຄືເຮົາໃຫ້ເບິ່ງແບບລະອຽດເລີຍເນາະ, ບີບລົງເລີຍເນາະ. ຫຼັງຈາກນັ້ນໃຫ້ບີບລົງໃສ່ອີກເນາະ. ນີ້ເນາະ ບີບອັນໂຕສາຍໜ້າຈໍນີ້ເນາະ, ສາຍໜ້າຈໍນີ້ ບີບລົງຕົວນີ້ ບີບໃສ່ເນາະ ຕົວນີ້ເນາະ. ມີແຕ່ ລູກຄ້າມາຂັດຈັງຫວະເນາະ ເພາະວ່າມັນເປັນອັດຄລິບຕອນກາງເວັນ ມັນກໍຈະບໍ່ສະດວກປານໃດເນາະ. ຕົວນີ້ກໍຄືບີບເອົາມາໃຫ້ມັນຈ້ຳໆເນາະ ແລ້ວກໍບີບລົງເນາະ ໃຫ້ມັນເຊິ່ງເດີຕົວນີ້ເນາະ ຈຶ່ງບີບໄດ້ເນາະ. ຖ້າບໍ່ສະນັ້ນ ບໍ່ດີ ບໍ່ແມ່ນບໍ່ດີ ຊອກເກັດມັນບິນແລ້ວແມ່ນບໍ່ໄດ້ເນາະ. ຫຼັງຈາກນັ້ນໃຫ້ລອງເປີດເບິ່ງເລີຍເນາະ ຈັ່ງປະກອບກໍໄດ້. ມິດຈີລີນີ້ເນາະ ຢ່າລືມຄົມໄວ້ເນາະ. ລອງເປີດເບິ່ງ ເບິ່ງຈົບຄລິບນີ້ແມ່ນປ່ຽນຈໍເອງເລີຍເນາະ ບໍ່ຫຍຸ້ງຍາກໃນການທີ່ວ່າຕິດໜ້າຈອກໜ້າຈໍເນາະ ມັນງ່າຍໆເນາະ. ຕົວນີ້ໃຫ້ມາໃສ່ສາຍສັນຍານເນາະ ໃສ່ສາຍສັນຍານຕົວນີ້ ໃຫ້ມາບີບໃສ່ນີ້ເນາະ ບີບໃສ່ໃຫ້ມັນຢູ່ຂ້າງແນ່ເນາະ ມັນຊິມີບລັອກຂອງມັນເນາະ ບີບໃຫ້ມັນລົງບລັອກ ມັນຊິດັງປອກເນາະ ເວລາມັນລົງນີ້ເນາະ ປະມານນີ້. ຫຼັງຈາກນັ້ນໃຫ້ເອົາຜ້າກວບມາໃສ່ເລີຍເນາະ ຜ້າກວບໃສ່ເລີຍເນາະ ແລະ ອັນນັອດແລ້ວເຮົາຊິຫັນນຳຫຼັງເນາະ ເອົາຜ້າກວບມາໃສ່ເລີຍນີ້ເນາະ. ແຕ່ຂະໜາດບໍ່ຫັນນັອດກໍຍັງແໜ້ນແຫຼະເນາະ ຕົວນີ້ນະເນາະ. ລຽບຮ້ອຍສ່ຳນີ້ເນາະ. ຫຼັງຈາກນັ້ນໃຫ້ມາແກະໂຕທາງຫຼັງນີ້ ແລ້ວກໍໃສ່ກົ້ນສາກມັນເຂົ້າໄປເນາະ. ມາຕໍ່ກັນອີກຄັ້ງໜຶ່ງເນາະ ຕໍ່ກັນອີກຄັ້ງໜຶ່ງເລີຍ. ຕົວນີ້ໃຫ້ມາແກະຕົວນີ້ອອກເນາະ ແກະອອກເລີຍ. ໂອ້ ຕົວນີ້ມັນຊິແກະໃຫ້ມັນຍັງກາວເນາະ. ແຫຼະ ແຫງນເປັນແຫງນເລີຍບາດນີ້ ແຕ່ໃດນີ້ ບິນແລ້ວບໍ່ຈັກ ລືມເບິ່ງແຕ່ທີແລກເນາະ. ຄ່ອຍງັດຂຶ້ນ ໂອເຄເນາະ ຕົວນີ້ເນາະ. ມາຕໍ່ກັນອີກລອບເນາະ ກໍຄືເອົາຕົວນີ້ມາໃສ່ເລີຍເນາະ ກໍຄືຊຸດກົ້ນສາກນີ້ເນາະ. ເພື່ອຊິໄດ້ຄລິບໜຶ່ງເນາະ ຕັດໄປຫຼາຍຂັ້ນຕອນເຕີບ. ອັນນີ້ຄືບໍ່ໄດ້ຕັດຕໍ່ຫຍັງເນາະ ມີແຕ່ຢຸດຄລິບຊື່ໆເນາະ ເພາະວ່າມີລູກຊາຍມາສໍ ກໍຕ້ອງຢຸດເປັນທຳມະດາເນາະ. ດຽວຊິມີສຽງຮ້ອງສຽງໄຫ້ເຂົ້າມານຳເນາະ. ເອົາ ລືມເນາະ ລືມກ້ອນດີດ ດຽວເອົາກ້ອນດີດມາໃສ່ກ່ອນເນາະ. ເມື່ອກີ້ນີ້ກໍຄືລືມກ້ອນດີດເນາະ ດຽວເອົາກ້ອນດີດມາໃສ່ນຳຫຼັງເນາະ. ອ້າວ ຢ່າລືມເດີພີ່ນ້ອງ ເພື່ອຢ່າໃຫ້ໂທລະສັບສັ່ນເນາະ ຕ້ອງໃສ່ກ້ອນດີດຕົວນີ້ເນາະ. ໃສ່ກ້ອນດີດຕົວນີ້ເນາະ ເນາະ ໃສ່ລົງສ່ຳນີ້ເນາະ ໃສ່ລົງສ່ຳນີ້ເນາະ. ດຽວເດີ ໃສ່ລົງໃຫ້ມັນທ່ຽງເນາະ ເບິ່ງຫາມຸມມັນກ່ອນ ນີ້ເນາະ. ຫຼັງຈາກນັ້ນໃຫ້ເອົາອັນຕົວນີ້ມາໃສ່ເລີຍເນາະ ຕົວຊຸດກົ້ນສາກນີ້ເນາະ ນີ້ເນາະ. ຫຼັງຈາກນັ້ນໃຫ້ບີບລົງເລີຍເນາະ. ໂອ້ ມາຕໍ່ເລີຍບາດນີ້ ບີບຕົວນີ້ໃສ່ເນາະ. ຕົວອັນສາຍແພກົ້ນສາກນີ້ເນາະ ຕົວນີ້ຕ້ອງບີບໃຫ້ມັນຖືກຮ່ອງມັນເນາະ ນີ້ເນາະ. ຫຼັງຈາກນັ້ນໃຫ້ລອງເບິ່ງເນາະ ລອງສຽບແບັດເບິ່ງເນາະ ຈັ່ງຊິຮູ້ເນາະ. ນີ້ເນາະ ໂທລະສັບຍັງຂຶ້ນຢູ່ເນາະ ສຽບແບັດເບິ່ງເນາະ. ໂອເຄ ຖ້າເປັນແບບນີ້ກໍຄືໄດ້ເນາະ. ຫຼັງຈາກນັ້ນກໍເອົາອັນນີ້ມາກວບເລີຍເນາະ ເພື່ອຊິປະກອບໃຫ້ລຳໂພງມັນດັງເນາະ ຕ້ອງກວບຕົວນີ້ເນາະ ນີ້ເນາະ. ສຳລັບຜູ້ໃດຊື້ໜ້າຈໍມາປ່ຽນເອງກໍຊິປະມານນີ້ເນາະ ຄັນຊື້ໜ້າຈໍໂຄ້ງເນາະ ຄື ຄືເຮົາປ່ຽນນີ້ເນາະ ມັນກໍຊິປ່ຽນເປັນແບບນີ້ເນາະ ສະໄຕນີ້ເລີຍເນາະ. ຂອບໃຈຫຼາຍໆເນາະ ທີ່ຮັບຊົມຄລິບຈົນຈົບເນາະ. ສຳລັບຜູ້ໃດຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນມາໄດ້ເນາະ. ຖ້າມີເຄື່ອງເຮົາກໍຊິເອົາມາເຮັດໃຫ້ເບິ່ງແບບນີ້ເນາະ. ຂອບໃຈຫຼາຍໆ.